ຮົາ ກ່ຽວກັບຄົນລາວເຮົາອີກພີ່ນ້ອງ. ຄົນລາວກໍຖືກ ICE officer ຈັບອີກລະ. ແມ່ນ ແລ້ວເຮົາກໍຊິມາອັບເດດເລື່ອງຄູບາເນາະ ແມ່ນ ວ່າຂ່າວຂອງເພິ່ນນັ້ນໄປຮອດໃສແລ້ວ. ເຮົາຊິມາເລົ່າເລື່ອງວ່າມື້ນີ້ເຮົາ ອ້າວ ເຮລໂລ ເຮລໂລ ສະບາຍດີ ສະບາຍດີທຸກຄົນ. ສະບາຍດີແມ່ບ້ານ. ສະບາຍດີອ້າຍອຸ່ນ ສະບາຍດີ FC ທັງໃນ ແລະ ຕ່າງປະເທດເນາະພີ່ນ້ອງ. ກ່ອນອື່ນເຮົາກໍຂໍຂອບໃຈ FC ຫຼາຍໆຄົນທີ່ເຂົ້າມາເປັນກຳລັງໃຈໃຫ້ຊ່ອງອຸ່ນນີ້ເນາະ. ທຸກໆຄອມເມັນ ທຸກໆກົດໄລ້ກົດແຊ ອັນນັ້ນແມ່ນກຳລັງໃຈຂອງພວກເຮົາເດີພີ່ນ້ອງ. ເປັນກຳລັງໃຈດີໆ ທີ່ເຮັດໃຫ້ພວກເຮົາມີກຳລັງໃຈໃນການຄົ້ນຫາຂໍ້ມູນ, ໃນການໄປຊອກຫາຄລິບ, ໄປຊອກຫາຂ່າວ ເພື່ອມາອັບເດດໃຫ້ພີ່ນ້ອງລາວເຮົາ ບໍ່ວ່າທັງໃກ້ ແລະ ໄກ ໄດ້ຮັບຮູ້ວ່າມັນເກີດຫຍັງຂຶ້ນ ນະປັດຈຸບັນນີ້ຢູ່ທີ່ສະຫະລັດອາເມລິກາເຮົາເນາະພີ່ນ້ອງ. ມື້ນີ້ເຮົາກໍມີຂ່າວໃໝ່ມາເລົ່າສູ່ພີ່ນ້ອງຊາວລາວເຮົາໄດ້ຟັງວ່າ ຂ່າວນັ້ນແມ່ນຂ່າວຫຍັງ? ຂ່າວນັ້ນເຮົາກ່ຽວກັບຄົນລາວເຮົາອີກພີ່ນ້ອງ. ຄົນລາວກໍຖືກ ICE officer ຈັບອີກລະ. ແມ່ນ ແລ້ວເຮົາກໍຊິມາອັບເດດເລື່ອງຄູບາເນາະ ແມ່ນ ວ່າຂ່າວຂອງເພິ່ນນັ້ນໄປຮອດໃສແລ້ວ. ເຮົາຊິມາເລົ່າເລື່ອງວ່າ ມື້ນີ້ເຮົາກໍໄປໄດ້ຍິນຂ່າວມາຂ່າວໜຶ່ງເນາະ ກໍຄືຄົນລາວອາຍຸ 57 ປີ ຊື່ນ້ອຍ. ເຄສຂອງລາວເກີດຢູ່ລັດໄອໂອວາ. ຄະດີຂອງລາວນັ້ນແມ່ນຄະດີລ່ວງລະເມີດທາງເພດເນາະ. ລາວກໍເລີຍຖືກເຈົ້າໜ້າທີ່ ICE ຢູ່ເດັນເວີຈັບກຸມ. ແມ່ນແລ້ວ. ປະຫວັດຂອງລາວແມ່ນ ອາຊີບຂອງລາວນັ້ນເປັນຫຍັງອ້າຍອຸ່ນ? ລາວເປັນເຈົ້າຂອງທຸລະກິດເດ້ນີ້. ແມ່ນ ອັນນີ້ແມ່ນອາຊີບປັດຈຸບັນຂອງລາວເດ້ນີ້. ແມ່ນ ລາວກໍມີອັນນ່າ body shop ເນາະ ກັບພາສາລາວກໍແມ່ນຊ່າງພົ່ນສີ. ໂອ້ ລາວເປັນເຈົ້າຂອງຮ້ານພົ່ນສີລົດ. ແມ່ນ ຖືວ່າທຸລະກິດຂອງລາວຖືວ່າໄປໄດ້ດີ ເພາະວ່າລາວຂ້ອນຂ້າງເປັນຄົນມີຖານະພີ່ນ້ອງ. ເຮືອນຂອງລາວລາຄາໂດລາ ຫ້າຫ້ອງນອນ ຫົກຫ້ອງນ້ຳ. ຫຼັງໃຫຍ່ເລີຍ ຫຼັງໃຫຍ່ເຕີບເນາະ. ເບິ່ງແຕ່ລະ 5,000 ໂອ້ ຖືວ່າເປັນຄົນມີຖານະ ແລະກະເປັນຄົນທີ່ມີທີ່ຢູ່ທີ່ເປັນຫຼັກແຫຼ່ງ. ຖືວ່າອາຊີບປັດຈຸບັນຂອງລາວນີ້ ເຮັດໃຫ້ລາວສ້າງເນື້ອສ້າງໂຕ ເປັນຄົນມີຖານະ. ແຕ່ວ່າບັງເອີນອະດີດຂອງລາວ ທີ່ຜ່ານມາ ທີ່ຜ່ານມາ ແມ່ນເນາະ ຜິດພາດໄປ. ແມ່ນໆ ເຮົາກໍບໍ່ຮູ້ວ່າມັນເກີດຫຍັງຂຶ້ນກັບລາວ ເພາະວ່າເຂົາເຈົ້າບອກຂໍ້ມູນວ່າລາວເປັນຄົນລ່ວງລະເມີດທາງເພດ. ອັນນີ້ແຫຼະເນາະ ມັນເປັນບັນຫາສັງຄົມເດີ ບັນຫາກ່ຽວກັບການລ່ວງລະເມີດທາງເພດນີ້ ຖືວ່າເປັນໄພສັງຄົມເນາະ. ເຮົາກໍບໍ່ຮູ້ວ່າອະດີດຂອງລາວນັ້ນ ລາວໄປເຮັດອີ່ຫຍັງຜ່ານມາແດ່ ມັນຈຶ່ງສົ່ງຜົນມາຮອດປັດຈຸບັນ. ເພາະວ່າປັດຈຸບັນນີ້ລາວກໍເຖິງຂັ້ນວ່າເປັນເຈົ້າຂອງທຸລະກິດເປັນຂອງຕົວເອງເນາະ ສ້າງລາຍໄດ້ໃຫ້ຕົວເອງຈົນມີບ້ານຫຼັງໃຫຍ່. ກໍສະແດງວ່າຜ່ານມານີ້ລາວກໍໄດ້ກັບຕົວກັບໃຈ ແມ່ນ ສ້າງເນື້ອສ້າງຕົວ. ສາທີ່ເຮົາຮູ້ຫຼາຍໆແບບເຄສແບບນີ້ນະ ທີ່ເຂົາເຈົ້າມີຄະດີຜ່ານໆມາ ເຂົາເຈົ້າອາດຫຼົງຜິດ ເຮັດຜິດໄປເນາະ ຕອນເຂົາເຈົ້າເປັນໄວລຸ້ນ. ແມ່ນ ແຕ່ວ່າ court ຢູ່ໃນ record ມັນບໍ່ລຶບລ້າງ. ແມ່ນ ເຮົາລຶບລ້າງບໍ່ໄດ້. ເພາະສະນັ້ນມາຈົນເທົ່າຊຸມື້ນີ້ກໍເລີຍ ອັນນ່າ ອາຍຸເທົ່າ ອັນນ່າ President Trump ເນາະ ລາວກໍມີກວາດລ້າງທີ່ເຮັດຄວາມຜິດສົ່ງກັບບ້ານ. ຖືວ່າລາວຮື້ຟື້ນຄະດີ ວ່າຜູ້ໃດເຄີຍມີຄະດີມາກ່ອນ ເຖິງຈະຮັບໂທດໄປແລ້ວກໍຕາມ ສະແດງວ່າຜູ້ໃດທີ່ເຄີຍກະທຳຄວາມຜິດໃນອະດີດ ໃຫ້ຕຽມຕົວໄວ້ ໃຫ້ທຳໃຈໄວ້. ມື້ນັ້ນມັນອາດຈະມາເຖິງເຮົາກໍອາດເປັນໄດ້. ແມ່ນ ເພາະວ່າຄົນທີ່ເຮັດຜິດໃນອະດີດມາກ່ອນ ຖ້າຫາກວ່າເຮັດຜິດຮ້າຍແຮງ ເຈົ້າໜ້າທີ່ ICE ຫຼັງ ເຂົາເຈົ້າ ອັນນ່າ ຊິວ່າຈັ່ງໃດ ຊ່ວງນີ້ແມ່ນເຂົາເຈົ້າກວາດລ້າງ ແມ່ນ ເຮັດໄປຕາມຄຳສັ່ງ ແລ້ວຄົນທີ່ກະທຳຄວາມຜິດມາກ່ອນນັ້ນກໍຈະຖືກເພີກຖອນບັດຂຽວ ຫຼືວ່າເພີກຖອນສັນຊາດ. ເພາະວ່າອັນນີ້ມັນເປັນຄະດີ criminal ຫຼືວ່າຄະດີອາດຍາ ມັນເປັນຄະດີຮ້າຍແຮງ. ແມ່ນ ຮ້າຍແຮງແທ້ ສຳລັບຢູ່ນີ້ຢູ່ອາເມລິກາ ບໍ່ຮູ້ວ່າປະເທດອື່ນກໍຊິຄືກັນຫັ້ນລະ ໄປລະເມີດເດັກນ້ອຍຈັ່ງຊີ້ນະ. ແມ່ນ ແຕ່ວ່າເຮົາກໍມີແຕ່ make a plan ໄວ້ ວ່າຕິດຕໍ່ພີ່ນ້ອງຢູ່ທາງລາວ. ແມ່ນ ຫຼືວ່າຄົນທີ່ມີຄະດີປະເພດ ກ່ຽວກັບການລ່ວງລະເມີດທາງເພດ. ເຮົາກໍບໍ່ຮູ້ວ່າທາງເຈົ້າໜ້າທີ່ໄອສ໌ນັ້ນ ເຂົາເຈົ້າຈະມີການປະຕິບັດກັບກຸ່ມຄົນແບບນີ້ແບບໃດ. ເຮົາບໍ່ຮູ້ວ່າຫຼັງຈາກທີ່ເຈົ້າໜ້າທີ່ໄອສ໌ຈັບກຸມໄປແລ້ວ ຄົນກຸ່ມນີ້ແບບເຄສປະເພດນີ້ ເຂົາເຈົ້າຈະຈັດສັນສົ່ງໄປໃສແບບໃດ ອັນນີ້ເຮົາບໍ່ສາມາດຮູ້ໄດ້. ເຮົາຮູ້ແຕ່ວ່າເຈົ້າໜ້າທີ່ໄອສ໌ຈັບໂຕໄປ ອັນນີ້ແມ່ນມັນບໍ່ແນ່ນອນວ່າຫຼັງຈາກຈັບໄປແລ້ວ ແລ້ວຈະສົ່ງໄປປະເທດລາວ ອັນນີ້ເຮົາບໍ່ຮູ້ເດີພີ່ນ້ອງ. ອັນນີ້ມັນບໍ່ແນ່ ເຄສຂອງແຕ່ລະຄົນນີ້ ເຮົາບໍ່ສາມາດຮູ້ໄດ້ວ່າເຈົ້າໜ້າທີ່ໄອສ໌ນີ້ເຂົາເຈົ້າຊິສົ່ງໄປໃສ ເພາະວ່າທຸກໆເຄສ ທຸກໆກໍລະນີ ອັນນີ້ມັນຕ້ອງໄດ້ຜ່ານການກວດສອບຂອງເຈົ້າໜ້າທີ່ກ່ອນ ເພາະກ່ອນທີ່ເຂົາເຈົ້າຈະສົ່ງບຸກຄົນເຫຼົ່ານີ້ສົ່ງອອກຈາກສະຫະລັດອາເມລິກາ. ຈັ່ງໃດກໍຊ່າງ ກໍຕິດຕໍ່ພີ່ນ້ອງຢູ່ລາວເຮົາໄວ້. ແມ່ນ. Just in case ເຮົາໄດ້ໄປຫັ້ນນະ. ແມ່ນໆ. ກໍຂໍໃຫ້ໄດ້ກັບລາວຫັ້ນລະ ທາງທີ່ເລືອກ ຄັນເລືອກໄດ້ເດ້. ຖ້າເລືອກໄດ້ເນາະ. ອັນນີ້ເຮົາກໍບໍ່ສາມາດຮູ້ໄດ້. ຈັກໜ່ອຍຫຼາຍຄົນວ່າ ໂອ້ ຄົນບໍ່ດີຊິສົ່ງໄປລາວເຮັດຫຍັງ? ສອງຄົນພວກເຈົ້າຄືຢາກໃຫ້ໄປລາວແທ້. ມັນບໍ່ແມ່ນສອງຄົນເຮົາຢາກໃຫ້ໄປເມືອງລາວເນາະພີ່ນ້ອງ. ອັນນີ້ເຮົາບໍ່ຮູ້ເດີ. ອັນນີ້ເຮົາເວົ້າລັດໄວ້ກ່ອນ ເພາະວ່າບາງຄົນຟັງແລ້ວອາດຊິບໍ່ເຂົ້າໃຈວ່າ ໂອ້ ມັນບໍ່ດີຈັ່ງຊີ້ ລ່ວງລະເມີດທາງເພດ ເອົາແຕ່ຄົນບໍ່ດີເມືອເມືອງລາວບໍ? ເຮົາບໍ່ຮູ້ເນາະ ອັນນີ້ເຮົາເວົ້າເຜື່ອໄວ້. ອັນນີ້ກໍຂຶ້ນຢູ່ ຂຶ້ນກັບເຈົ້າໜ້າທີ່ ເຈົ້າໜ້າທີ່ເນາະ ເພິ່ນຊິຮັບເອົາບໍ່. ແມ່ນ. ເຮົາກໍເວົ້າເຜື່ອໄປຊື່ໆ. ຂຶ້ນກັບການພິຈາລະນາຂອງທາງການຢູ່ ຂອງສະຖານທູດ ຫຼືວ່າທາງການລາວເນາະ ວ່າເຂົາເຈົ້າຈະຮັບເຄສແບບນີ້ບໍ່ ແລ້ວແຕ່ວ່າເພິ່ນຈະຕິດຕໍ່ກັບເຈົ້າໜ້າທີ່ໄອສ໌ແບບໃດ. ອັນນີ້ເຮົາບໍ່ສາມາດຮູ້ໄດ້ ເຮົາບອກໄວ້ກ່ອນວ່າເຮົາບໍ່ຮູ້. ຈັກໜ່ອຍຊິວ່າ ໂອ້ຍ ຄະດີແບບນີ້ຢາກໃຫ້ແຕ່ສົ່ງໄປລາວ ສົ່ງໄປລາວ ບໍ່ແມ່ນເຮົາເວົ້າເດີພີ່ນ້ອງ. ອັນນີ້ແມ່ນແລ້ວແຕ່ກໍລະນີຂອງແຕ່ລະຄົນ. ຄະດີທີສອງເນາະ. ຄະດີທີສອງກໍຄື ອັນນ່າ ເຮົາຊິມາອັບເດດເລື່ອງຄູບາທີ່ເພິ່ນຖືກເຈົ້າໜ້າທີ່ໄອສ໌ຈັບກຸມ. ເຮົາກໍໄດ້ມີການອັບເດດວ່າເພິ່ນຖືກຈັບກຸມໄປໄວ້ຢູ່ສູນກັກຕົວຂອງເຈົ້າໜ້າທີ່ໄອສ໌ ແລ້ວຕອນນີ້ແມ່ນກຳລັງລໍຖ້າສົ່ງຕົວກັບເມືອເມືອງລາວ. ເພາະວ່າ ນະຕອນນີ້ເພິ່ນຍັງສົ່ງເມືອເມືອງລາວບໍ່ໄດ້ເທື່ອ ເພາະວ່າເຂົາເຈົ້າຍັງບໍ່ໄດ້ຄົນຄົບຈຳນວນທີ່ເຂົາເຈົ້າຈະສົ່ງ. ແຕ່ກີ້ແມ່ນເຂົາເຈົ້າສົ່ງມີສາມຄົນ ສົ່ງສາມຄົນ ມີຫ້າສົ່ງຫ້າ. ດຽວນີ້ແມ່ນເຂົາເຈົ້າທ້ອນເມືອສົ່ງບາດດຽວ ຄືຊິແມ່ນ ແບບສຸດແລ້ວນີ້ 65 ຄົນເນາະ. ແມ່ນ ສົງໄສເພິ່ນມີຖ້ຽວບິນພິເສດເນາະ. ເອົາສະເພາະແຕ່ຄົນຈຳພວກນີ້ສົ່ງເມືອໂດຍບໍ່ໄດ້ເອົາໄປຂຶ້ນກັບຜູ້ໂດຍສານທີ່ເປັນ ອັນນ່າ ເຂົາຮ້ອງຍົນພານິດ ຍົນຂອງຜູ້ໂດຍສານທົ່ວໄປນະ. ເຂົາເຈົ້າເອົາໃສ່ຍົນສະເພາະຂອງທະຫານນີ້ເອົາເມືອສົ່ງ. ເອົາ ເຮົາໄປຟັງອັນນ່າ ຄູບາເພິ່ນເວົ້າອະທິບາຍເພີ່ມເຕີມເນາະ ບັດນັ້ນເຮົາມາລົມກັນຕໍ່. ຈະເລີນພອນຍາດໂຍມ ອັບເດດພະອາຈານທີ່ເພິ່ນຖືກຕຳຫຼວດໄອສ໌ຈັບໄປນັ້ນເນາະ ກະເພິ່ນກໍມີຄະດີເກົ່າທີ່ໃນອະດີດເນາະ ຕອນເພິ່ນເປັນໂຍມ ກະຊຳລະສະສາງໄປເບິດແລ້ວ ແຕ່ວ່າເຂົາກໍມີລາຍຊື່ເນາະ ຈາກນັ້ນເຂົາກໍມາຈັບໄປໃນມື້ວັນທີ 10 ທີ່ຜ່ານມາ. ແຕ່ວ່າຕອນນີ້ກໍອັບເດດຂ່າວ ເພິ່ນໄດ້ໂທຫາຫຼານຂອງເພິ່ນວ່າ ຕອນນີ້ຍັງຢູ່ໃກ້ໆກັບເມືອງທີ່ບ່ອນຢູ່ນີ້ແຫຼະເນາະ ແຕ່ຂ່າວດີກໍຄືວ່າເຂົາລໍຖ້າໃຫ້ຄົນຄົບຈຳນວນເຂົາແລ້ວ ເຂົາຈະສົ່ງໄປເມືອງລາວເນາະ ບໍ່ໄດ້ສົ່ງໄປທາງໃດໄກ. ອັນນີ້ກໍຄືຂ່າວດີເດີຍາດໂຍມ. ສ່ວນເລື່ອງອື່ນໆກໍບໍ່ຮູ້ລາຍລະອຽດເນາະ ກໍຂໍຝາກທ່ານທັງຫຼາຍຕິດຕາມຂ່າວນີ້ແລ້ວກໍໃຫ້ເຂົ້າໃຈວ່າເປັນຂ່າວຄືກັນກັບທີ່ເຂົາລາຍງານໄປຫຼາຍໆບ່ອນຫຼາຍໆທີ່. ແຕ່ວ່າຫຼາຍຄົນກໍເຂົ້າໃຈໄປຕ່າງໆນານາ. ອັນນີ້ກໍແລ້ວແຕ່ເນາະ ກໍຄ່ອຍໆຟັງໄປ ຟັງຂ່າວໄປ ແລ້ວກໍທຸກສິ່ງທຸກຢ່າງກໍຂໍໃຫ້ເປັນໄປໂດຍດີ ຂໍໃຫ້ເພິ່ນປອດໄພ ເດີນທາງໄປຮອດປະເທດລາວຢ່າງປອດໄພ. ຂໍຂອບໃຈ ຈະເລີນພອນ. ໂອເຄ ເປັນແນວໃດພີ່ນ້ອງ ຫຼັງຈາກເບິ່ງຄລິບຄູບາເພິ່ນເວົ້າແລ້ວເນາະ ເຮົາກໍທຳຄວາມເຂົ້າໃຈໄປນຳກັນ. ບາງຄົນອາດຈະຖາມວ່າ ອ້າວ ຄືບໍ່ບອກຊື່ບອກສຽງ? ເພິ່ນບໍ່ຢາກບອກ ເຮົາກໍບໍ່ຕ້ອງຮູ້ເນາະພີ່ນ້ອງເນາະ. ເຮົາກໍຢາກຮູ້ຢູ່ ຫາກແຕ່ວ່າເຮົາບໍ່ໄດ້ຂໍ້ມູນ ກໍຖືວ່າເຮົາຮູ້ເລັກໆນ້ອຍໆວ່າມັນເກີດຫຍັງຂຶ້ນ ທໍ່ຫັ້ນພໍ. ແມ່ນ ເພາະວ່າຈຸດປະສົງຂອງພະທີ່ເພິ່ນອອກມາເລົ່າກໍຄືເຮົານີ້ແຫຼະ. ເຮົາອອກມາເລົ່າເພື່ອຢາກໃຫ້ຄົນຮູ້ວ່າມັນເກີດຫຍັງຂຶ້ນກັບເຫດການບ້ານເມືອງ ໂດຍທີ່ໃຫ້ທຸກຄົນເຂົ້າໃຈໄປນຳກັນວ່າ ສະພາບຕອນນີ້ມັນມີການປ່ຽນແປງ ໃຫ້ທຸກຄົນຕຽມຕົວຕຽມພ້ອມ. ອັນນີ້ແມ່ນຈຸດປະສົງທັງພະເອງ ແລະກະທັງເຮົາຜູ້ມາເລົ່າເອງເນາະພີ່ນ້ອງ. ບາງຄົນວ່າ ໂອ້ຍ ຮູ້ປະຫວັດບໍ່ແຈ້ງກໍເອົາມາເລົ່າ. ອັນປະຫວັດສ່ວນຕົວຂອງເພິ່ນກໍຢ່າເພິ່ນແຫຼະເນາະ. ເຮົາຮູ້ແຕ່ວ່າຊຸມື້ນີ້ ປັດຈຸບັນນີ້ມີການຈັບກຸມທໍ່ຫັ້ນລະພໍແລ້ວເນາະ. ແມ່ນໆ. ຖ້າຫາກວ່າມັນມີອີ່ຫຍັງນອກເໜືອຫຼາຍກວ່າຫັ້ນ ຖ້າຫາກວ່າເຮົາສາມາດເອົາມາເລົ່າໄດ້ ເຮົາກໍຈະມາເລົ່າໃຫ້ຟັງ. ອັນນີ້ແມ່ນຄວາມສາມາດຂອງພວກເຮົາສຸດຂີດແລ້ວໄດ໋ສ່ຳນີ້. ເຮົາຊອກມາຫຼາຍມື້. ແມ່ນເນາະພີ່ນ້ອງເນາະ. ອັນນີ້ເຮົາກໍຝາກໄວ້ໃຫ້ຫຼາຍໆຄົນເຂົ້າໃຈໄປນຳກັນເນາະພີ່ນ້ອງເນາະ. ຖ້າຫາກວ່າມີຫຍັງອັບເດດ ຫຼືວ່າມີຫຍັງໃໝ່ໆມາເພີ່ມເຕີມ ແລ້ວເລີຍ. ໂອເຄພີ່ນ້ອງເນາະ ດຽວເຈີກັນຄລິບໜ້າ ມີຫຍັງເຮົາຊິມາພົບກັນໃໝ່ເດີ. ເຈີກັນຄລິບໜ້າ ບາຍບາຍ. ບາຍບາຍ.